ວັນທີ 10 ມິຖຸນາ 2026 ນີ້, ທ່ານນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ຮອງປະທານປະເທດ ພ້ອມດ້ວຍຄະນະ ຢ້ຽມຢາມ ແລະ ເຮັດວຽກຢູ່ແຂວງຫຼວງນ້ຳທາ ດ້ວຍການຕ້ອນຮັບຂອງທ່ານ ຄຳຟອງ ອິນມະນີ ປະທານຄະນະກຳມະການປົກຄອງແຂວງຫຼວງນ້ຳທາ, ມີຮອງຫົວໜ້າຫ້ອງວ່າການແຂວງ, ຫົວໜ້າຫ້ອງການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ຫົວໜ້າຄະນະຄຸ້ມຄອງດ່ານສາກົນບໍ່ເຕັນ, ຮອງຫົວໜ້າພາສີປະຈຳແຂວງ, ຮອງຫົວໜ້າດ່ານພາສີສາກົນບໍ່ເຕັນ ແລະ ຜູ້ພັດທະນາເຂດເສດຖະກິດບໍ່ເຕັນແດນງາມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໃຫ້ການຕ້ອນຮັບດ້ວຍຄວາມອົບອຸ່ນ. ໂອກາດດັ່ງກ່າວກໍໄດ້ທ່ຽວຊົມ ແລະ ຮັບຟັງການລາຍງານການພັດທະນາເຂດເສດຖະກິດສະເພາະບໍ່ເຕັນແດນງາມ ໂດຍການລາຍງານຂອງທ່ານ ໂຈ ຄຸນ ປະທານຜູ້ພັດທະນາເຂດເສດຖະກິດບໍ່ເຕັນແດນງາມ ແລະ ຢ້ຽມຊົມນິຄົມອຸດສາຫະກຳ ບໍລິສັດກັງວານແຟຊັນເສື້ອຜ້າລາວຈຳກັດ. ພ້ອມນັ້ນ, ທ່ານພ້ອມດ້ວຍຄະນະຍັງໄດ້ລົງຊຸກຍູ້ການຈັດເກັບລາຍຮັບເຂົ້າງົບປະມານຢູ່ດ່ານພາສີສາກົນບໍ່ເຕັນ. ທ່ານ ວາງເຊັງລີ ເຢຍເຊັງ ຮອງຫົວໜ້າດ່ານພາສີປະຈຳແຂວງ ໄດ້ໃຫ້ຮູ້ວ່າ ພາສີປະຈຳແຂວງຫຼວງນ້ຳທາແມ່ນກົງຈັກການຈັດຕັ້ງໜຶ່ງຂອງກົມພາສີ, ເຊິ່ງໄດ້ກຳນົດທີ່ຕັ້ງ, ພາລະບົດບາດ, ໜ້າທີ່, ຂອບເຂດສິດ ແລະ ໂຄງປະກອບການຈັດຕັ້ງ, ແບບແຜນວິທີເຮັດວຽກຕາມກົດໝາຍວ່າດ້ວຍພາສີ, ຈັດຕັ້ງປະຕິບັດວຽກງານວິຊາສະເພາະ, ເປັນເສນາທິການໃຫ້ແກ່ກົມພາສີ ກໍຄືກະຊວງການເງິນ ແລະ ອົງການປົກຄອງທ້ອງຖິ່ນ ໃນການຈັດຕັ້ງປະຕິບັດວຽກງານພາສີ, ເຮັດໜ້າທີ່ອຳນວຍຄວາມສະດວກໃຫ້ແກ່ວຽກງານພາສີ ແລະ ການຄ້າ ໃນການນຳເຂົ້າສົ່ງອອກຜ່ານແດນ, ການເຄື່ອນຍ້າຍສິ່ງຂອງ ແລະ ປະສານສົມທົບວຽກງານພາສີກັບຂະແໜງການທີ່ກ່ຽວຂ້ອງ ແລະ ອົງການປົກຄອງ. ປັດຈຸບັນມີພະນັກງານປະຈຳຢູ່ດ່ານທັງໝົດ 43 ຄົນ, ຍິງ 5 ຄົນ. 5 ເດືອນຕົ້ນປີຜ່ານມາ, ສາມາດຈັດເກັບລາຍຮັບໄດ້ 1,700 ກວ່າຕື້ກີບ. ແຜນການປີ 2026 ແມ່ນ 3,460 ຕື້ກີບ. ພ້ອມນັ້ນ, ທ່ານນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ຮອງປະທານປະເທດ ຍັງໄດ້ໂອ້ລົມ ແລະ ເນັ້ນໜັກໃຫ້ເອົາໃຈໃສ່ໃນການຈັດເກັບລາຍຮັບເຂົ້າງົບປະມານໃຫ້ໄດ້ລື່ນແຜນການທີ່ໄດ້ກຳນົດໄວ້. ເອົາໃຈໃສ່ໃນການນຳໃຊ້ເອເລັກໂຕຣນິກທີ່ທັນສະໄໝເຂົ້າໃນການຈັດເກັບລາຍຮັບ, ສືບຕໍ່ປະສານງານລະຫວ່າງດ່ານແຕ່ລະດ່ານໃຫ້ສາມາດເຊື່ອມຕໍ່ກັນດ້ວຍລະບົບທີ່ທັນສະໄໝ ແລະ ເອົາໃຈໃສ່ຂອດການປະສານງານດ່ານກັບເຂດພິເສດບໍ່ເຕັນ ເພື່ອແລກປ່ຽນບົດຮຽນເຊິ່ງກັນແລະກັນ ແລະ ເພື່ອຫຼີກລ່ຽງຊ່ອງວ່າງໃນການຂົນສົ່ງສິນຄ້າທີ່ບໍ່ຖືກຕ້ອງຜ່ານດ່ານ ແລະ ວຽກງານອື່ນໆ. ໂອກາດທີ່ທ່ານຄະນະເລຂາທິການສູນກາງພັກ, ຮອງປະທານປະເທດ ຢ້ຽມຢາມ ແລະ ເຮັດວຽກຢູ່ແຂວງຫຼວງນ້ຳທາ, ທ່ານພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ພ້ອມດ້ວຍຄະນະ ຍັງໄດ້ຈັດພິທີຕ້ອນຮັບຢ່າງເປັນທາງການ ຢູ່ທີ່ໂຮງແຮມອຸດົມສິນ ດ້ວຍຄວາມອົບອຸ່ນ.